ໃຫ້ອ້າຍເດີ ໂດຍ ອ້າຍເນາະ 2 ລ້ານກີບ ນັບເບິ່ງກ່ອນເດີ ໂດຍ ຄືກັນເນາະ ເພາະວ່າຊິເດີນທາງລົງໄປບ້ານມື້ອື່ນ ກໍເລີຍຊິມາມອບໃຫ້ອ້າຍເພິ່ນກ່ອນ ພີ່ນ້ອງເອີຍ. ຂອບມຸກຂອບໃຈຫຼາຍໆ ທີ່ມາຊົດມາຊ່ອຍກັນ. ຖ້າມີງານນີ້ລຽກໃຊ້ໄດ້ເນາະ? ໄດ້. ຄັນວ່າວ່າງນີ້ຄືພ້ອມສະເໝີ. ພ້ອມ. ກໍຊິມີຢູ່ດອກຕໍ່ໄປ ພີ່ນ້ອງເນາະ ເພາະວ່າຄັນລາຄານີ້ກໍແລ້ວແຕ່ວ່າເສົາແບບໃດ ເຮົາເຮັດຈັງຫວະ ແລ້ວແຕ່ ຊົງ ໄກ. ອໍ ຄືໜຶ່ງມານີ້ໄກເນາະ ແມ່ນ ໄລຍະທາງ ກັບຂະໜາດເຮືອນພ້ອມ ຂະໜາດເຮືອນພ້ອມ. ຂະໜາດສ່ຳນີ້ກໍ ປະມານນີ້ ບວກແຄ່ໄລຍະທາງ. ໂດຍ ຄັນຄືແບບວ່າບ້ານແກ້ງທົ່ງແກ້ງທອງຊິໄປບໍ່? ມັນໄລຍະທາງມັນໄກ ມັນກໍຕ້ອງບວກຄ່າເດີນທາງ. ມັນເວົ້າງ່າຍວ່າເຮົາຕ້ອງໄປກັບຊຸມື້ເນາະ. ບໍ່ໄດ້ໄປນອນເດ້ ຄັນໄປນອນກໍ ນອນກໍບໍ່ໄດ້ອີກ. ນອນບໍ່ໄດ້ ເມຍໄຫ້ເດ້ ເມຍໄຫ້ຂຶ້ນຮອດເດ້. ນັ້ນແຫຼະ ເຮົາເວົ້າຢູ່ ເອົາກັນໃໝ່ໄປເຮັດກັບເຂົ້າໃຫ້ເຂົາເຈົ້າກິນເລື້ອຍ ແລ້ວມັນຕິດເມຍນະ. ໂດຍ ເວລາເຮົາບໍ່ຢູ່ແລ້ວເຂົາຕິດ ບໍ່ໄດ້ກິນເຂົ້າ ຕິດໃຈສີມືແຫຼະ. ບໍ່ແມ່ນຫຍັງ ຄົນອື່ນເຮັດໃຫ້ກິນນະ ມັນບໍ່ ວ່າບໍ່ແຊບບໍ່ຫຍັງໄປໄດ້ ເພິ່ນຫາເລື່ອງນະຫາ. ໂດຍ ລູກເຮັດໃຫ້ກິນ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງຢູ່ທາງໃນ ແລະ ກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເອົ້າ ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານເຮືອນຊານຂອງນ້ອງອາເຈືອງ ພີ່ນ້ອງເອີຍ. ພໍດີວ່າລຸງກະມີສົມທົບເລື່ອງຄ່າຊ່າງ ໃຫ້ທາງຄອບຄົວເຮືອນຊານນ້ອງອາເຈືອງເນາະ ພີ່ນ້ອງເນາະ. ເພາະວ່າມື້ອື່ນນີ້ກະຊິເປັນວັນທີ 30 ແລ້ວ ກະຊິເດີນທາງລົງເມືອບ້ານແດ່ ພີ່ນ້ອງເອີຍ. ກະເລີຍວ່າຊິມາມອບໃຫ້ທາງອ້າຍຊ່າງເພິ່ນກ່ອນເລີຍມື້ນີ້ ເພາະວ່າຢ້ານເພິ່ນເຮັດແລ້ວໆ ຢ້ານລຸງບໍ່ຢູ່ຫັ້ນນະ ພີ່ນ້ອງເນາະ. ກະເລີຍຊິມອບໃຫ້ລາວກ່ອນຈັກ 2 ລ້ານ ເພາະວ່າເງິນນຳລຸງມີຢູ່ 2 ລ້ານ ກະຕາມນັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າປີໃໝ່ກະຈັ້ນຈໍ້ເຂົ້າມາແລ້ວ ພີ່ນ້ອງເນາະ. ເມືອສະຫຼອງປີໃໝ່ນຳຄອບນຳຄົວນຳນ້ອງເນເນ່ກ່ອນເນາະ ພີ່ນ້ອງເນາະ. ຈັ່ງໃດກະຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີ. ຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມເນາະ ພີ່ນ້ອງເນາະ. ຂໍໃຫ້ເດີນທາງໄປໃສມາໃສຕະຫຼອດປອດໄພ ປີໃໝ່ຊິຮອດນີ້ກໍໄດ້ ລະມັດລະວັງກັນເດີ ພີ່ນ້ອງເດີ ພີ່ນ້ອງທາງຝັ່ງໄທ ພີ່ນ້ອງຄົນລາວເຮົາ ຄົນໄທເຮົາ ຢູ່ທຸກມຸມໂລກ ຊິກັບບ້ານກັບຊ່ອງກະໃຫ້ລະມັດລະວັງເລື່ອງການເດີນທາງ ຂໍໃຫ້ຮອດຈອດເຖິງ ຊິໄປໃສມາທາງໃດກໍໄດ້ເນາະ ພີ່ນ້ອງເນາະ. ໄປ ມີແຕ່ວ່າຊິຂຶ້ນໄປຫາທາງອ້າຍຊ່າງເພິ່ນກ່ອນ ພີ່ນ້ອງເນາະ ເພາະວ່າລຸງກໍບໍ່ໄດ້ມາຖ່າຍນ້ອງເພິ່ນຕັ້ງແຕ່ດົນແລ້ວ ພີ່ນ້ອງເອີຍ. ອາເຈືອງກໍບໍ່ຮູ້ວ່າຊິຢູ່ຫຼືບໍ່ຢູ່ນີ້ກໍໄດ້ ບໍ່ຢູ່ກໍບໍ່ເປັນຫຍັງ ເຮັດຈັ່ງໃດເພິ່ນບໍ່ຢູ່ເນາະ ພີ່ນ້ອງເນາະ. ຍາກວຽກຍາກງານ ຊ່ວງນີ້ກໍມີແຕ່ຄົນໄປຂຸດມັນກົນມັນນະ ພີ່ນ້ອງເອີຍ ຊ່ວງນີ້ກໍໄດ້ເນາະ ໄປອອກແຮງຊ່ອຍໝູ່ ແລ້ວກໍໃຫ້ໝູ່ມາອອກແຮງຊ່ອຍເຮົາຈັ່ງຊີ້ນະ ພີ່ນ້ອງເນາະ. ເພິ່ນຫາກັນແນວໃດກໍຕາມແຕ່ເນາະ ພີ່ນ້ອງເນາະ. ໄປ ໂດຍ ເອົ້າ ທີ່ຢືນຢູ່ໝ່ອງນີ້ກໍຄືຫຼຸມລະເບີດ ພີ່ນ້ອງເອີຍ ຫຼືວ່າຫຼຸມໂບມ ຫຼືວ່າແນວໃດທີ່ຄົນທາງພີ່ນ້ອງຊົນເຜົ່າເຮົາເພິ່ນເອີ້ນນະ ພີ່ນ້ອງເນາະ. ທີ່ຈິງກະອັນນີ້ແຫຼະ ພີ່ນ້ອງເອີຍ ທີ່ເພິ່ນລົບກັນຕັ້ງແຕ່ຄາວຕະກີ້ພຸ້ນແຫຼະເນາະ ພີ່ນ້ອງເນາະ. ລົບເພິ່ນຖິ້ມໂບມຖິ້ມຫຍັງລົງມາ ຫຼືວ່າຖິ້ມລະເບີດ ເວົ້າງ່າຍຊະ ເປັນຫຼຸມເປັນບໍ່. ໂອ້ຍ ພີ່ນ້ອງເອີຍ ພຸ້ນນະ ຫຼຸມບັກໃຫຍ່ເລີຍເດ້ ພີ່ນ້ອງເອີຍເນາະ. ອັນລູກທີ່ບໍ່ທັນໄດ້ແຕກຢູ່ນີ້ກໍບໍ່ໄດ້ເວົ້າ ຢູ່ໃນປະເທດລາວເຮົານີ້ ຍັງຫຼວງຍັງຫຼາຍ ພີ່ນ້ອງເອີຍເນາະ. ເຂົາເອີ້ນຂີ້ເຫຍື້ອສັງຄົມ ຫຼືວ່າຂີ້ເຫຍື້ອສົງຄາມຫັ້ນແຫຼະ ເວົ້າງ່າຍໆຊະ. ສົງຄາມຈົບລົງແລ້ວກໍລູກລະເບີດຕົວທີ່ມັນບໍ່ທັນໄດ້ແຕກ ທັນໄດ້ເກັບກູ້ເບິດກໍ ໂອ້ ອັນຕະລາຍແທ້ໆເດ້ ພີ່ນ້ອງເອີຍ ຕົວນັ້ນກໍໄດ້. ເອົາ ແນວໃດກໍຕາມແຕ່ເນາະ ພີ່ນ້ອງເນາະ. ເຮືອນນ້ອງເພິ່ນກໍມໍແລ້ວລະ ໃກ້ຊິແລ້ວແລ້ວລະ. ເຮືອນນ້ອງອາເຈືອງ. ພໍດີແຫຼະ ເພາະວ່າລຸງກໍມີງົບສົມທົບຢູ່ 2 ລ້ານກີບ ພີ່ນ້ອງເອີຍ. ມີຊິວ່າມອບໃຫ້ທາງຍາຍອ້າຍລາວເລີຍແຫຼະມື້ນີ້ ເພາະມື້ອື່ນຢ້ານໄດ້ເມືອບ້ານເມືອຊ່ອງ ກັບຂຶ້ນມາດຽວມັນຊິເບິດກ່ອນຫັ້ນຕິ ບໍ່ແມ່ນຫຍັງດອກ. ໃຫ້ແລ້ວກໍແລ້ວເນາະພີ່ເນາະ. ໂດຍ ເຈືອງເອີຍ ເຈືອງ. ໂອ້ຍ ບໍ່ຢູ່ຊັ້ນດອກ ຂ້ອຍເບິ່ງແລ້ວເນາະ. ເອົາ ສະບາຍດີເດີທາງພຸ້ນເນາະ. ໂດຍ ອ້າຍຊ່າງເພິ່ນຊື່ຫຍັງ ກັບຊື່ຫຍັງ ບ່າວບຸນນີ້ນະ? ຊ່າງແຫຼກັບຊ່າງປືດ. ຊ່າງແຫຼກັບຊ່າງປືດ. ອ້າຍແຫຼກັບອ້າຍປືດເນາະ. ຊ່າງປືດນີ້ປິດປາກ. ໂດຍ ໂດຍ ເອົາ ພີ່ນ້ອງເອີຍ ມໍ່ໆ ແລ້ວແຫຼະ ວ່າຊັ້ນວ່າ. ໂອ້ ຮູ້ແລ້ວ ນ້ອງເອື້ອຍລາວ ບໍ່ໄດ້ມາຖ່າຍຈັກເທື່ອ ລຸງກໍໄດ້. ໂດຍ ຄືຊິມໍ່ແລ້ວລະມື້ນີ້ເນາະ ຄືຊົງຊິແລ້ວແລ້ວລະ ເບິ່ງນີ້. ຄັນຊິເຫຼືອກໍເຫຼືອບໍ່ຫຼາຍດອກ. ທາງອ້າຍເພິ່ນເຮັດສອງຄົນເລີຍ. ອາເຈືອງບໍ່ຢູ່ບໍ່ນ້ອງ? ໂດຍ ໂດຍ ເອົາ ສະບາຍດີເດີ. ໄດ້ຫຍັງໃຫ້ກິນຫັ້ນນະ? ມີແຕ່ຂ້າວ ຢຳເຂົ້າພະລັກ. ຮະ? ເຂົ້າ ຢຳພະລັກກິນ. ຢຳໃຫ້ລູກກິນ? ໂດຍ. ອໍ ຕ້ອງລ້ຽງງ່າຍອີ່ຫຼີ ຢຳເຂົ້າເປົ່າ ບໍ່ໄດ້ອັນວ່າຍາກຫຍັງ. ພໍ່ເພິ່ນໄປໃສ? ໄປກົນມັນ. ໄປກົນມັນ? ໂດຍ. ໄປອອກແຮງບໍ່ ຫຼືວ່າແນວໃດ? ໄປເອົາແຮງ. ໄປເອົາແຮງ. ຟັງງ່າຍແຕ່ວ່າເຂົ້າໃຈຍາກ ພີ່ນ້ອງເອີຍເນາະ. ໄປເອົາແຮງ ຄືເຮົານີ້ໄປຊ່ອຍໝູ່ກ່ອນບໍ່ ຫຼືວ່າແນວໃດເນາະ? ໄປເອົາແຮງນີ້ ຕອນເຮົາກົນມັນ ເຮົາກະລາວໄປ. ອໍ ຄືຈັ່ງຊີ້ ຄືໝູ່ນະກົນມັນມື້ນີ້ເນາະ ເຮົານະໄປຊ່ອຍໝູ່ ເວລາມື້ເຮົາກົນແລ້ວ ເພິ່ນກະມາກົນຊ່ອຍເຮົາ. ອໍ ໂດຍ ໂດຍ. ໄປຜູ້ໜຶ່ງກະຜູ້ໜຶ່ງລະ ລາວໄປ. ຄັນວ່າເຮົາໄປເຮືອນເພິ່ນຜູ້ໜຶ່ງ ໂດຍ ເວລາເພິ່ນມາກະມາຜູ້ໜຶ່ງ. ໂດຍ ຄັນເຮົາໄປຜູ້ສອງກະສອງ. ໂອ້ ໂດຍ ໂດຍ. ເວົ້າງ່າຍໆກະລະວານນະອັນນີ້. ໂດຍ. ໄປລະວານ ພີ່ນ້ອງເອີຍເນາະ. ໂດຍ ສະບາຍດີເດີອ້າຍເດີ. ໂດຍ ໂດຍ ສະບາຍດີ ສະບາຍດີ. ບໍ່ໄດ້ຊື້ຫຍັງມາ ເອັມລົງເອັມຮ້ອຍ ບໍ່ໄດ້ຊື້ມາຊ່ຳໃດບຸນເດ້ນະ. ໂອ້ຍ ຢ່າເວົ້າແຈ້ງຫຼາຍເຖາະ ປັບບັກສິບ. ໂດຍ ໂດຍ ເອົ້າ ຢາກກໍຢາກເທົ່ານັ້ນນະ ເພາະວ່າຂ້ອຍມີເງິນສົມທົບຢູ່ຄ່າຊ່າງຢູ່ 2 ລ້ານ ມີແຕ່ວ່າຂ້ອຍຊິມອບໃຫ້ແລ້ວກໍ ໂດຍ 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 ໂດຍ. ເອົາໄດ້ ຄັນຊິເອົາກໍເອົາໄດ້ ມັນຖອນຂົນຍາກໄດ໋ເປັດນະ ບໍ່ບຸນເອີຍ. ເອົາແຕ່ຫົວເວັນໆໂລດໄດ໋. ໂດຍ ເພື່ອເລືອດມັນກ້າມມັນຫຍັງກໍຈັ່ງວ່າຊິວ່າໄຄແດ່ຢູ່ໄດ໋. ໃສ່ອັນນີ້ມັນບໍ່ພໍບໍ່ອ້າຍ ຫຼືວ່າແນວໃດ ຄືໄດ້ທາອັນສ່ຳນີ້? ຍັງທາບໍ່ແລ້ວ. ອໍ ຍັງທາບໍ່ແລ້ວ. ເອົາຕົວອື່ນກ່ອນເນາະ. ໂອ້ ເພິ່ນຈ້າງຈັ່ງໃດທາສີນີ້ ຂໍອະນຸຍາດຖາມ. ລວມໝົດເລີຍ. ລວມໝົດເລີຍ. ເອີ ລວມໝົດເລີຍ. ເບິດເສັດບາດດຽວເລີຍ. ໂອ້ ເພາະວ່າເຮົານະ ອັນ ວ່າຊິຈ້າງອ້າຍຊ່າງເພິ່ນຢູ່ບ້ານແກ້ງຈອງແຫຼະ ທາສີຊື່ໆນະ ທາສີບານກັບເກັບຂອບມັນຊື່ໆ ເພິ່ນຢາກໄດ້ 2 ລ້ານ ເຮົາວ່າມັນແພງໂພດຫັ້ນນະ. ຄັນເຮັດທາສີຊື່ກະ ມັນຮອດບໍ່ມື້ໜຶ່ງ ຄັນເຮັດສອງຄົນ? ເກັບຂອບບານກັບທາສີນີ້ ແບບນີ້. ແມ່ນ. ເຂົ້າບານບໍ່ ຫຼື ບໍ່ໄດ້ເຂົ້າບານ ທາສີຊື່ໆ ທາສີລ້າໆນີ້ນະ ເກັບຂອບສີຂາວເນາະ ຂອບມັນ ຂອບ ໄກໆ ໃຊ່ບໍ່? ຢູ່ບ້ານຫ້ວຍລະອານີ້ໄດ໋. ໄກບໍ່? ບໍ່ນະ ຫ້ວຍລະອາໃກ້ໆນີ້ໄດ໋. ໄກ ແຕ່ມັນດົງຊິໄປ ບໍ່ ບ້ານ ບໍ່ນະ ໂຮງງານມັນຕົ້ນນີ້ແມ່ອ້າຍ ໂຮງງານມັນນີ້ໄດ໋. ບໍ່ໄກນະ ເຮົາວ່າມື້ດຽວ ເຈົ້າເກັ່ງໆນີ້ມື້ດຽວກໍແລ້ວນະ ເຮົາວ່າ. ເພິ່ນຢາກໄດ້ 2 ລ້ານ ແຕ່ເຮົາວ່າຄັນວ່າ ຖ້າເປັນໄປໄດ້ນະ ປະມານສັກລ້ານຫົກຊະ ເຮົາວ່ານະ ລ້ານຫົກກໍຍັງພໍໄດ້ແບບວ່າ ເງິນທີ່ເຫຼືອພໍໄດ້ໃຫ້ນ້ອງເພິ່ນຊ່ອຍງານຕົງງານແຕ່ງໃນຍາມນີ້ເນາະ ອ້າຍແຫຼະເນາະ. ໂອ້ຍ ງານແຕ່ງດຽວນີ້ຫຼາຍແທ້ໆເດ້ພີ່ນ້ອງເອີຍ ເດືອນມັນໃນເດືອນນີ້ ເນາະ. ໂຕ ເຂົາກໍເລືອກແຕ່ງແຕ່ເດືອນນີ້ອີ່ຫຼີໃດ ເຂົາກໍໄດ້ ເພາະວ່າມັນເດືອນ 4 ເດືອນ 6 ມັນແບບຈໍ້ແລ້ວ ໜ້າຝົງໜ້າຝົນແລ້ວ ເດືອນມົງຄົນທາງປະເພນີເນາະ. ໂດຍ ມັນຮີດເຮົາ ຮີດຄົນລາວເຮົານີ້ ສ່ວນຫຼາຍກໍມີແຕ່ເດືອນ 2 ເດືອນ 4 ເດືອນ 6 ຫັ້ນແຫຼະ. ແຕ່ເດືອນນີ້ແມ່ນເດືອນ 2 ບໍ່ອ້າຍບໍ່? ເດືອນ 2 ເນາະ ເດືອນ 2 ລາວລາວ. ອໍ ອັນນີ້ເຮັດຫ້ອງດຽວເລີຍນີ້ນະ. ຫ້ອງດຽວ. ອໍ ກວ້າງເທົ່າໃດ ຍາວເທົ່າໃດອ້າຍນີ້ ຂໍຢາກຖາມແດ່. 4 ຄູນ 6 4 ຄູນ 6. ໂອ້ ຖ້າຄອບຄົວນ້ອຍໆກໍພໍດີຢູ່ເນາະ. ເວົ້າງ່າຍຊະ ແລ້ວກໍຄັນຢາກເຮັດຫ້ອງຄົວຫ້ອງອັນນີ້ກໍເກາະອອກໄປທາງໃຕ້ພຸ້ນກໍໄດ້ ຫຼືວ່າແນວໃດ? ເກາະອອກໄປປະມານ 4 ແມັດ 5 ແມັດນີ້. ເອົ້າ ໃສວ່າຊິໄປເອົາເປັດ? ບໍ່ໄດ້ດອກ ລາວວ່າບໍ່ໄດ້ດອກ ໂຕນີ້ນະບໍ່ໄດ້ ລາວວ່າ. ໂດຍ ເຈົ້າກໍຊິຈ່າຍບໍ່ມື້ນີ້ນະ? ຈ່າຍຄືກັນ. ໂອ້ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ເພາະວ່າຄ່າສ້າງນີ້ຕົກລົງເພິ່ນຈ້າງກັນເທົ່າໃດອ້າຍນີ້? ເບິດນີ້ບໍ່? ໂດຍ ຫຼັງນີ້ເພິ່ນໃຫ້ເທົ່າໃດ? ຮະ? ຈັກລ້ານທັງໝົດ? 10 ຖາມວ່າຫຼັງນີ້ເພິ່ນໃຫ້ເທົ່າໃດ? 16 16 ລ້ານ. ແມ່ນລະ. ເອີ ລວມໝົດ ເອົາ ລວມທຸກຢ່າງເລີຍ ພ້ອມຂຶ້ນຢູ່ເນາະ 16 ລ້ານ. ກໍຖືວ່າບໍ່ຖືກບໍ່ແພງພີ່ນ້ອງ ກາງໆເນາະ ເພາະວ່າເຮົາບໍ່ໄດ້ເຮັດຫຍັງ ມີແຕ່ລໍມື້ຂຶ້ນມື້ຢູ່ຢ່າງດຽວ. ລາວເກັບລາວອັນນີ້ໃຫ້ເບິດທຸກຢ່າງ. ໂດຍ ໃກ້ຊິແລ້ວແລ້ວເດ້ນີ້ ໝໍເບິດແລ້ວພີ່ນ້ອງເນາະ. ອັນນີ້ກໍໄດ້ ເອີ ທາສີໃໝ່ເລີຍເນາະ. ອັນນີ້ສີ ເອີ້ນສີຫຍັງ? ສີສະແລັກບໍ່? ສີຫຍັງນີ້ນະ? ສີໄມ້ບໍ່? ສີໄມ້ເນາະ. ສີຍ້ອມໄມ້ ສີຍ້ອມໄມ້ເລີຍ. ເຂົາປະສົມສຳເລັດແລ້ວ ແລ້ວແຕ່ຢາກໄດ້ເບີແກ່ເບີອ່ອນ. ອໍ ອັນນີ້ເຂົາປະສົມມາຮຽບຮ້ອຍແລ້ວ. ແມ່ນ. ໂດຍ ໂດຍ ອັນກະປຸກຕົວເປັນຫຼ່ຽມນະບໍ່? ແມ່ນໆໆໆ ປຸກ. ເອີ ໂດຍ ໂດຍ ໂດຍ. ເຮົາຢາກໄດ້ແກ່ ເຮົາກະເອົາເບີແກ່ ໄດ້ອ່ອນ ເອົາເບີອ່ອນ ນີ້ເບີອ່ອນ. ໂດຍ ເຂັ້ມກວ່ານີ້ ມັນກໍຊິເຂັ້ມກວ່ານີ້ເນາະ. ແມ່ນ. ໂດຍ ແລ້ວນີ້ມີງານຕໍ່ຢູ່ບໍ່ນີ້ອ້າຍ? ຫຼາຍບ່ອນ ສາມບ່ອນ. ສາມສີ່ ເອີ ສາມບ່ອນ ຍັງອີກສາມບ່ອນ. ແມ່ນລະ. ໝາຍຄວາມວ່າຍາວຮອດເດືອນ 3 ເດືອນ 4 ພຸ້ນເດ້ນີ້ເນາະ. ເອີ ຮັບງານໄມ້ຄືກັນນີ້ບໍ່ ອັນວ່ານັ້ນນະ? ງານດິນ ງານດິນ ລະເບິດ ປູນກໍຮັບ ໄມ້ກໍຮັບ ເຫຼັກກໍຮັບ. ອໍ ທັງສອງຢ່າງເລີຍ. ເອົາທຸກຢ່າງ ສອງສາມຢ່າງ ເຮັດໄດ້ເບິດທຸກຢ່າງ ເວົ້າງ່າຍໆຊະເນາະ. ແມ່ນ. ໂດຍ ໂດຍ ໄມ້ ເຫຼັກ ປູນໄດ້ໝົດ. ເອີ ຈັກມື້ໄດ້ລົງມືເຮັດນີ້ ຮອດພໍເຄິ່ງເດືອນໄປ? ປະມານນັ້ນເນາະ. ເອີ ປະມານ 15 ມື້ນີ້. ເອີ ປະມານ 10 ປາຍມື້ 15 ມື້ ເຄິ່ງເດືອນ ໄດ້ 16 ລ້ານ ກໍແບ່ງກັນຄົນລະ 8 ລ້ານ. ມັນມາບໍ່ຄົບເນາະ ຊື່ເນາະ ມັນມາເທື່ອລະໜ້ອຍຕິ. ແບ່ງກັນໄປສາມບ່ອນກະແບ່ງກັນໄປ. ໂດຍ ຢ່າງນີ້ມາສອງຄົນ. ໄດ້ກໍໄປແບ່ງທາງນັ້ນອີກ. ອໍ ຄືທີມງານຂອງອ້າຍນີ້ມີຈັກຄົນ? ຫົກເຈັດຄົນ. ຫົກເຈັດຄົນ ແບ່ງກັນເຮັດແຕ່ລະໝ່ອງ ແຕ່ລະໝ່ອງເນາະ. ແມ່ນ. ກໍເວົ້າງ່າຍວ່າຄັນເຮັດໝ່ອງດຽວນີ້ບໍ່ຮອດ 10 ມື້ ອາທິດໜຶ່ງຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ ເຮົາວ່າ ທີມງານໃຫຍ່ປານໃດ ຄາວດຽວກໍແລ້ວແຫຼະ. ເອີ ໂດຍ ໂດຍ ງຽບຂະໜາດເລີຍພີ່ນ້ອງເອີຍ ຄັກໆໆ. ໂດຍ ໄປລອຍເລີຍເນາະ ໄປລອຍ ໄປລອຍ. ອ່ະ ຮະ ມາ ມາ ຊິໄປຊື້ນີ້ມາ ໂອ້ ເບິດແລ້ວ ໄປແມ່. ເອີ ອ່ະ ບໍ່ ໂດຍ ບໍ່ໄດ້ດອກ ຂອງອ້າຍ ແຍກກັນເຮັດ. ເອົາ ອັນວ່າທາງອ້າຍໆເພິ່ນນະໄປເຮັດຢູ່ໃສຊະ? ຢູ່ບ້ານໃດ? ຢູ່ບ້ານດົງນີ້ຫຼັງໜຶ່ງ. ອໍ ແລ້ວເຂົ້າໄປໃນສະທຶມ. ອໍ ເຂົ້າໄປທາງມັນວ່າເມືອງນອງພຸ້ນ. ແມ່ນລະ. ໂອ້ ໂດຍ ໂດຍ ບ້ານແກ້ງຫຼັງໜຶ່ງ. ໂດຍ ມັນບໍ່ທັນລະໂຈະກ່ອນ. ແຕ່ວ່າອ້າຍ ແຖວນີ້ຄັນວ່າຮອດຍາມນ້ຳຖ້ວມ ປີໃດມັນຖ້ວມແຮງໆ ຖ້ວມບໍ່ອ້າຍ ທາງນີ້? ຄັນສູງສ່ຳນີ້ບໍ່ໜ້າຊິຖ້ວມເນາະ. ມີແຕ່ປີດຽວແຫຼະຖ້ວມ. ຢູ່ບ້ານດົງນີ້ມັນເຄີຍອ່າງຮອດຢູ່ບໍ່ອ້າຍ ບ້ານດົງ? ດົງໃນ ດົງນອກບໍ່ຮອດ. ໄມ່ຮອດແຕ່ດົງໃນເນາະ. ແມ່ນແຫຼະ. ແຕ່ວ່າອັນນີ້ກໍ ຄັນວ່າມັນຂຶ້ນກະລາດກໍຊິບໍ່ຮອດເທິງພີ້ເນາະ ອາດຊິທັງລຸ່ມທັງຫຍັງຊີ້ນະ ອາດຊິ ມັນໜ້າຊິບໍ່ມີນັ້ນແຫຼະ. ຖ້ວມຢູ່ເຮົາວ່າ ປ່າຫຼາຍໆຊີ້ ເວລານ້ຳຖ້ວມໜູມັນຊິບໍ່ໄປປະໂທຊະບໍ່? ມີຢູ່ບຸ? ແລ່ນຂຶ້ນເຮືອນໄລ່ປີ້ງຢູ່ເຮືອນ. ສ່ຳຊິປີ້ງແນ່ເນາະ. ແມ່ນ. ນີ້ເພິ່ນຕໍ່ຂຶ້ນມານີ້ ຄວາມສູງມັນນີ້ຈັກແມັດວະ? ອັນເສົາດິນບໍ່ ຮອດບໍ່? 3 ແມັດພຸ້ນແຫຼະເນາະ. 2 ແມັດ 40. 2 ແມັດ 40 2 ແມັດ 4 ກໍຖືວ່າ ເທິງນີ້ 2 ແມັດ 5. ອໍ ກໍຖືວ່າບໍ່ແພງພີ່ນ້ອງເອີຍ ເພາະວ່າທາງອ້າຍເພິ່ນເຮັດເສົາຕໍ່ ມັນບໍ່ແມ່ນເສົາຍາວເນາະອ້າຍເນາະ. ເຮົາຕໍ່ໃສ່ເສົາດິນຂຶ້ນມາອີກ ກໍຖືວ່າທຳມະດາ. ໂດຍ ເພາະວ່າທາງລຸງກໍບໍ່ໄດ້ຂຶ້ນມາຖ່າຍທາງອ້າຍລາວຈັກເທື່ອພີ່ນ້ອງ ມາແຕ່ດົນແລ້ວ 2-3 ມື້ແລ້ວກໍບໍ່ໄດ້ແວະມາ ເພາະວ່າມື້ນີ້ ມື້ອື່ນຊິລົງໄປ ກໍເລີຍຊິມາເອົາເງິນໃຫ້ອ້າຍລາວ. ເງິນເຮົານະ ສົມທົບຄ່າສ້າງຊຸມອ້າຍນະ 2 ລ້ານ ເຮົາກໍເລີຍວ່າຊິມອບໃຫ້ກ່ອນມື້ນີ້ 2 ລ້ານ ຄັນທີ່ເຫຼືອກໍໄປເກັບນຳເຂົາ ບ່າວບຸນ ບ່າວຊຽງ ໄປຫາໄລ່ເກັບເອົາໂລດ. ໂດຍ ຄັນວ່ານັ້ນກໍກົງໆລາຄາເພິ່ນດຶງເອົານຳແດ່ ເວລາເພິ່ນໃຫ້ນັ້ນກໍພໍໄດ້ ຄ່າເຫຼົ້າບໍ່? ຈ່າຍຄ່ານ້ຳຊານ້ຳເຊີໄດ໋ ເປັກເປິກໄດ໋ ຄົນເຮົາມັນຕ້ອງມີໄດ໋ ເລີກວຽກເລີກງານຍາມແລງໆ ພໍກິນເຂົ້າແຊບ ກໍຕ້ອງມີຢູ່ໄດ໋ພີ່ນ້ອງເນາະ. ເອົ້າ ເງິນກະຢູ່ໃສລະ? ບໍ່ແມ່ນເບິດແລ້ວບໍ່? ເອົາ ພີ່ນ້ອງເອີຍເນາະ ຫາເກືອບບໍ່ພໍ້ ເງິນກະຂຶ້ນມາຫຼາຍມື້ ເລີ່ມໜ້ອຍລໍງໍປັ້ນນ້ອງແລ້ວເດ້ ເລີ່ມຊິບໍ່ຫຼົງບໍ່ເຫຼືອແລ້ວເດ້ ຢູ່ບໍ່ໄດ້ດອກ ບືນບໍ່ຮືນີ້ ເພາະວ່າເບິດແລ້ວ ເບິດຄັກເບິດແນ່ແລ້ວ. ປີໃໝ່ແລ້ວເນາະ. ໂດຍ ເຂົ້າດາວ. ໃນໃຈກໍຢາກເຂົ້າດາວຢູ່ພີ້ຢູ່ຫັ້ນແຫຼະ ແຕ່ວ່າມັນຄືຊິບໍ່ໄດ້ຮອດປານນັ້ນດອກ. ໂອ້ຍ ຊິແມ່ນຄືພາຍກະເປົາໃຫຍ່ເນາະ. ພາຍເງິນມາໃຫ້ເດ້ ໃຫ້ຊ່າງປືດໄດ້. ໂດຍ ເອົາ ອ້າຍ ອັນນີ້ເປັນເງິນທາງອັນວ່າເຮົາ ອັນວ່າສົມທົບເຮັດຄ່າສ້າງໃຫ້ອ້າຍເດີ ອ້າຍເນາະ 2 ລ້ານກີບ ນັບເບິ່ງກ່ອນເດີ. ໂດຍ ຄືກັນເນາະ ເພາະວ່າຊິເດີນທາງລົງໄປບ້ານມື້ອື່ນ ກໍເລີຍຊິມາມອບໃຫ້ອ້າຍເພິ່ນກ່ອນ ພີ່ນ້ອງເອີຍ. ຂອບມຸກຂອບໃຈຫຼາຍໆ ທີ່ມາຊົດມາຊ່ອຍກັນ. ຖ້າມີງານນີ້ລຽກໃຊ້ໄດ້ເນາະ. ໄດ້. ຄັນວ່າວ່າງນີ້ຄືພ້ອມສະເໝີ. ພ້ອມ. ກໍຊິມີດອກຕໍ່ໄປ ພີ່ນ້ອງເນາະ ເພາະວ່າຄັນລາຄານີ້ກໍແລ້ວແຕ່ວ່າເສົາແບບໃດ ເຮົາເຮັດຈັງຫວະ ແລ້ວແຕ່ ຊົງນ້ອຍໃຫຍ່ພ້ອມ ໄກ. ອໍ ຄືໜຶ່ງມານີ້ໄກເນາະ ແມ່ນ ໄລຍະທາງ ກັບຂະໜາດເຮືອນພ້ອມ. ຂະໜາດເຮືອນພ້ອມ. ຄັນຂະໜາດສ່ຳນີ້ກໍພໍດີ ປະມານນີ້ ບວກແຄ່ໄລຍະທາງຫັ້ນ. ໂດຍ ຄັນຄືແບບວ່າບ້ານແກ້ງທອງ ແກ້ງທອງຊິໄປບໍ່? ມັນໄລຍະທາງມັນໄກ ມັນກໍຕ້ອງບວກຄ່າເດີນທາງ. ມັນເວົ້າງ່າຍວ່າເຮົາຕ້ອງໄປກັບຊຸມື້ເນາະ. ບໍ່ໄດ້ໄປນອນເດ້ ຄັນໄປນອນກໍບໍ່ໄດ້ອີກ. ນອນບໍ່ໄດ້ ເມຍໄຫ້ເດ້ ເມຍໄຫ້ຂຶ້ນຮອດເດ້. ນັ້ນແຫຼະ ເຮົາເວົ້າຢູ່ ເອົາກັນໃໝ່ໄປເຮັດກັບເຂົ້າໃຫ້ເຂົາເຈົ້າກິນເລື້ອຍ ແລ້ວມັນຕິດເມຍນະ. ໂດຍ ເວລາເຮົາບໍ່ຢູ່ແລ້ວເຂົາຕິດ ບໍ່ໄດ້ກິນເຂົ້າ ຕິດໃຈສີມືແຫຼະ. ບໍ່ແມ່ນຫຍັງ ຄົນອື່ນເຮັດໃຫ້ກິນນະ ມັນບໍ່ວ່າບໍ່ແຊບບໍ່ຫຍັງໄປໄດ້ ເພິ່ນຫາເລື່ອງນະຫາ. ໂດຍ ລູກເຮັດໃຫ້ກິນກໍບໍ່ແຊບອີກແຫຼະ ມີແຕ່ວ່າໃຫ້ຜົວແຫຼະມາເຮັດໃຫ້ກິນ. ໂດຍ ເວົ້າໜູຫົວມ່ວນເດ້ພີ່ນ້ອງເອີຍ. ໂດຍ ເອົາ ຂອບຄຸນຂອບໃຈຫຼາຍໆເດີຊາຍເດີ. ໂດຍ ຢູ່ດີມີແຮງ ປີໃໝ່ໂຊກໝານລ່ຳລວຍເນາະ. ຢຸດຈັກມື້ປີໃໝ່ນີ້? ບໍ່ຮູ້ຄືກັນ. ຢ່າບອກໄດ້ວ່າບໍ່ຢຸດ. ສ່ວນຫຼາຍກໍບໍ່ຄ່ອຍໄດ້ຢຸດ. ມັນບໍ່ແມ່ນແນວນະ ໂອ້ຍເນາະ. ເມົາຄືເກົ່າ. ມື້ໜຶ່ງມື້ນັ້ນແຫຼະ ຢຸດ ເພາະວ່າວຽກຫຼາຍເດ້. ອໍ ຢຸດ 31 ນີ້ເນາະ. ແມ່ນ ຢຸດວັນທີ 1 ມື້ໜຶ່ງ ທີ 2 ກໍເລີ່ມງານຊີ້ເນາະ. ໂດຍ ໂອ້ຍ ວ່າຊິພາໄປທ່ຽວຢູ່ແຖວ ບ້ານຊ້າງ ເນາະ. ໂດຍ ມັນດົນໆໄປເທື່ອກໍຄັກຢູ່ໄດ໋ອ້າຍເອີຍ. ໂດຍ ຄັກຢູ່ ຄັກຢູ່. ໂອ້ ມ່ວນແທ້ໆໄດ໋ ຫັ້ນໄປຫັ້ນກະ ຢາກໄປເດ້ ຢາກໄປເດ້. ຢາກໄປບໍ່? ຢາກໄປເດ້. ເອົາ ໄດ້ຮັບເງິນຄ່າສ້າງແດ່ ດຽວໂທຫາບ່າວບຸນ ຫາໃຜກໍໄດ້ນະ ກິ້ງກັງຫາໂລດ. ໂດຍ ວ່າຊິພາກັນໄປ ໄດ້ ພຸ້ນແຫຼະ ໄດ້ຄືບໍ່ໄດ້ລະ ເມຍນັບໄວ້ຢູ່ເຮືອນ. ໂອ້ ແນະຮຽບຮ້ອຍແລ້ວ. ເມ ຍເພິ່ນເບິ່ງຊ່ອງເດ້ ເພິ່ນເຫັນແລ້ວ. ເອົາ ເອື້ອຍລາວຕິດຕາມຕະຫຼອດເນາະ. ມື້ນີ້ລຸງເຮີມເອົາເງິນມາໃຫ້ແລ້ວ ຊິວ່າບໍ່ບຸນເອົາມາໃຫ້ແລ້ວ ເຫຼືອເທົ່າໃດເທົ່າໃດ ເຊັກຮຽບຮ້ອຍນະພີ່ນ້ອງເອີຍ ວ່າແຕ່ລົງໄປແລ້ວເຂົ້າເບິ່ງເນາະ. ແມ່ນ ໂດຍ ເອົາ ໂຊກດີປີໃໝ່ ລ່ຳໆລວຍໆເດີອ້າຍເດີ. ໂດຍ ເອົາ ພີ່ນ້ອງເອີຍເນາະ ຊິເດີນທາງລົງໄປບ້ານມື້ອື່ນ ມາມອບເງິນໃຫ້ອ້າຍລາວ ເພາະວ່າເງິນສົມທົບເຮັດຄ່າສ້າງກະຫຼາຍທາງເນາະ ມີທາງບ່າວຊຽງ ແລະກະທາງບ່າວບຸນບ້ານປ່າ ແລະກະທາງລຸງນຳແດ່ພີ່ນ້ອງເນາະ. ອັນນີ້ກະເປັນເງິນທາງແມ່ໃຫຍ່ໃຈດີເຮົາ ເພິ່ນສົມທົບເຮັດເຮືອນນ້ອງອາເຈືອງ. ລຸງກໍເລີຍບໍ່ຮູ້ວ່າຊິເຮັດຫຍັງ ຕອນແລກບໍ່ຮູ້ວ່າຊິຊື້ໄປສັງມາ ກໍເລີຍໄວ້ວ່າຄ່າສ້າງຊະເນາະ. ມີແຕ່ວ່າມາມອບໃຫ້ອ້າຍລາວ ດຽວມື້ອື່ນຊິເດີນທາງກັບບ້ານພີ່ນ້ອງເອີຍ. ຈັກຊິຮອດຈັກໂມງ ໃນໃຈກໍຢາກລົງຕັ້ງແຕ່ມື້ນີ້ພີ້ແຫຼະ ເພາະວ່າເງິນຄ່າຫ້ອງມັນບໍ່ເຫຼືອແລ້ວ ມັນເຫຼືອໜ້ອຍລົງລະ ເພາະວ່າມັນຍັງຕິດງານເຮືອນສາວມອນແດ່ພີ່ນ້ອງເອີຍ ກໍເລີຍຊິລົງໄປເບິ່ງອັນເຮືອນສາວມອນນຳກ່ອນ ເຮັດທາສີ. ທາງນີ້ອ້າຍເພິ່ນຊິວ່າແນວໃດ ເພາະວ່າທາງທີມງານ ແລ້ວກະທາງ FC ເພິ່ນວ່າ ໂອ້ຍ ຈ້າງທາສີ 2 ລ້ານ ບໍ່ມີງານສີມືອີ່ຫຍັງ ທາແຕ່ສີຊື່ໆ ວ່າຊັ້ນວ່າ ຢາກໄດ້ 2 ລ້ານ ມັນງ່າຍໂພດ ວ່າຊັ້ນວ່າເນາະ. ກໍເລີຍມີແຕ່ວ່າຊິຄຸຍນຳທາງນີ້ອ້າຍເພິ່ນອີກເທື່ອໜຶ່ງ. ເອົາ ດຽວໃຫ້ທາງນ້ອງຮັງ ພີ່ນ້ອງເອີຍ ອັນວ່າຂອບບຸນຂອບຄຸນທາງອ້າຍໃຫຍ່ໃຈດີ ແມ່ໃຫຍ່ໃຈດີເຮົາຫັ້ນແຫຼະເນາະ ຜູ້ເພິ່ນສົ່ງເງິນມາສົມທົບເນາະ. ເອົາ ຂອບບຸນອອກກ່ອນພີ່ນ້ອງເອີຍ. ໂດຍ ເອົາ ມາພີ້ລະ ມາພີ້ກ່ອນ ມາຂອບບຸນຂອບຄຸນຜູ້ໃຫຍ່ເພິ່ນກ່ອນ ອັນທີ່ເພິ່ນໄດ້ສົມທົບຄ່າສ້າງ. ອາເຈືອງກໍບໍ່ຢູ່ພີ່ນ້ອງເອີຍເນາະ ໃຫ້ນ້ອງຮັງອັນຂອບມຸກຂອບໃຈເພິ່ນກໍໄດ້ດອກ ໄດ້ຢູ່ແລ້ວຫວາ. ເອົາ ໂດຍ ເອົາ ຂອບບຸນຂອບຄຸນຊື່ໆດອກ ໃຫ້ນີ້ເພິ່ນ ເອົາ ຜູ້ໃຫຍ່ໃຈດີເດີຫຼ້າເດີ ອີ່ແມ່ໃຫຍ່ໃຈດີ ເພິ່ນຝາກເງິນມາສົມທົບຈ່າຍຄ່າສ້າງໃຫ້ເຈົ້າ. ໂດຍ ຂອບໃຈທາງແມ່ໃຈດີເດີ ຂໍໃຫ້ແມ່ໃຈດີຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ຕື່ນມາຂໍໄດ້ເງິນໝື່ນ ມັນສຸກກາຍສະບາຍໃຈ. ໂດຍ ຂໍໃຫ້ຕື່ນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ຂໍໃຫ້ອາຍຸໝັ້ນຂວັນຍືນ. ໂດຍ ສຸຂະພາບ ຂໍໃຫ້ເຈົ້າສຸຂະພາບແຂງແຮງ. ໂດຍ ໂອເຄລະ ເອົາ ສາທຸ ສາທຸ ພີ່ນ້ອງເອີຍ. ຝາກຂອບຄຸນທາງລຸງເຮີມ ຂໍໃຫ້ລຸງເຮີມຢູ່ດີມີແຮງເດີ ຂໍລຸງເຮີມໄປທາງໃດມາທາງໃດ ຂໍມີຄວາມປອດໄພ. ໂດຍ ສາທຸ ສາທຸເນາະ ຄຳຮັກ ບໍ່ເຮີ້ຍ ອຸ້ຍ ພໍ່ກໍບໍ່ຢູ່. ເອົ້າ ພີ່ນ້ອງເອີຍເນາະ ມີແຕ່ວ່າລຸງກໍຊິຂໍໂຕກ່ອນພີ່ນ້ອງເນາະ ຄ່ອຍຄ່ຳລົງແລງແລ້ວ ເຂົ້າກໍຫິວ ກິນເຂົ້າຕັ້ງແຕ່ເຊົ້າພຸ້ນພີ່ນ້ອງ ຢູ່ຮ້ານເອື້ອຍລາວ ນ້ອງຫົວຍໍມາເມື່ອກີ້ນີ້ກໍບໍ່ທັນໄດ້ຢາກ ກໍເລີຍບໍ່ໄດ້ກິນຊ້ຳພີ່ນ້ອງເນາະ. ເອົ້າ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.